ວ່າເພິ່ນຕັກມື້ວານນີ້ບໍ່? ໂດຍ. ແຕ່ນ້ຳກິນຕັກຢູ່ພີ້ເນາະ. ໂດຍ. ແຕ່ງໆ ແຕ່ງໆ ເມືອເລີຍ. ຂໍຊື້ນຳເພິ່ນເສົາງາມໆ ກວ່ານີ້ ແບບໄມ້ກົມນີ້ ຈັກເສົາລະແສນ ເພິ່ນກໍຊິບໍ່ຂາຍໃຫ້ບໍ່ເນາະ? ບໍ່ໄດ້ເລີຍດຽວນີ້ ບໍ່ວ່າຊ່ຳນີ້ບໍ່ໄດ້. ແມ່ນ ເພິ່ນກໍຊ່ອຍໄດ້ຊ່ຳທີ່ເພິ່ນຊ່ອຍເນາະ. ໂດຍ. ມີແຕ່ວ່າຢາກໃຫ້ນ້ອງໆ ຝາກຂອບບຸນຂອບຄຸນທາງແມ່ໃຫຍ່ໃຈດີເພິ່ນແດ່ເດີ. ທາງແມ່ເພິ່ນກໍບໍ່ໄດ້ຂໍອອກຊື່ສຽງນຽງນາມເນາະ. ໂດຍ. ເອົາ ຍົກມືຂຶ້ນແລ້ວກໍຂອບບຸນຂອບຄຸນທາງແມ່ເພິ່ນນະ. ຂອບຄຸນເດີ ທາງປະເທດໃຈໃຫຍ່ໃຈດີ ໃຫ້ຢູ່ດີມີແຮງ ຂໍໃຫ້ລ່ຳໃຫ້ລວຍເດີ ສາທຸ. ສາທຸ. ອ້າວເນາະ ພີ່ນ້ອງເອີຍ ເປີດຄລິບເປີດພາບມາຕອນນີ້ກໍຢູ່ບ້ານ ຢູ່ກະຕູບນ້ອຍຂອງນ້ອງ ນ້ອງຫຍັງນະ? ນ້ອງອຶ່ງເນາະ. ນ້ອງອຶ່ງກັບນ້ອງຕັນເພິ່ນ ຊິພາກັນໄປໃສນີ້? ຕັກນ້ຳບໍ່? ໄກບໍ່ ໄກບໍ່? ໂອ້ ໂທ້ເນາະ ໄປຊະໄປ ດຽວຊິໄປເບິ່ງໝ່ອງເພິ່ນເອົານ້ຳເອົາໃນກ່ອນພີ່ນ້ອງເອີຍ. ນ້ອງເພິ່ນຊິພາໄປເບິ່ງໝ່ອງຕັກນ້ຳເນາະ. ເອົາ ກ່ອນອື່ນກໍກາບທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ບໍ່ວ່າຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງມາໄລຄືເກົ່າພີ່ນ້ອງ. ພາກັນມາແຕ່ໃສນີ້ ເມື່ອກີ້ນີ້ນະ? ມາແຕ່ຫຼິ້ນ. ສະບາຍດີເດີ ສະບາຍດີອີ່ຫຼ້າ. ສະບາຍດີ. ບໍ່ໄດ້ໄປຂຸດຂຽດບໍ່? ບໍ່. ຮ້ອນແດດເນາະ. ໂດຍ. ຕັກຢູ່ນ້ຳສ້າງບໍ່ນີ້ນະ? ເອົ້າ ບໍ່ມີນ້ຳສ້າງບໍ່? ມັນແຫ້ງ. ຕົ້ນໝາກເລັບແມວພີ່ນ້ອງເອີຍ. ໂອ້ ຜູ້ໝາກສຸກເຕັມຢູ່. ເຈົ້າເຄີຍກິນບໍ່ໝາກອັນນີ້? ແຊບເດ້ພີ່ນ້ອງເອີຍ ໝາກເລັບແມວ. ບ້ານເຈົ້າເອີ້ນໝາກຫຍັງ? ໝາກເລັບແມວຄືກັນເນາະ. ພໍ່ເຈົ້າໄປໃສຊະ? ໄປຖຽງຫຍ້າ. ຖຽງໃຜຊະນີ້ນະ? ເປັນນາໂຄກພີ່ນ້ອງເອີຍ ແຖວນີ້ເນາະ. ມະຂາມບານບໍ່ນີ້? ສຸກແລ້ວບໍ່? ອໍ ໄກເຕີບເນາະ. ໂອ້ໂຫ ແລ່ນບຶດໆມານີ້. ມາດີ ມາດີ ບໍ່ໄດ້ມາຫຼາຍດອກ. ຢ່າເຮັດກັນເດ້ເຮີ້ຍ. ໄກອີ່ຫຼີນີ້ເນາະ. ເພິ່ນບໍ່ໄດ້ຂຸດນ້ຳສ້າງບໍ່ຊະ? ມັນແຫ້ງນະ. ໂທ້ ນີ້ບໍ່ນ້ຳສ້າງ? ຢູ່ໜອງເພິ່ນກໍຂຸດບໍ່? ກິນນ້ຳໜອງເລີຍ. ໂທ້. ອຶບ ອຶບ. ບັນຍາກາດພີ່ນ້ອງ ຖຽງຫຼັງນີ້ກໍມີຄົນຢູ່ບໍ່? ຖຽງຫຼັງນີ້ ຮະ ມີບໍ່? ອັນນີ້ກໍດິນນາທີ່ເຈົ້າເບິດບໍ່ນີ້ນະ? ແຕ່ວ່າຊຸເຈົ້າເຮັດບໍ່ໄດ້ຮອດພີ້ບໍ່? ເພິ່ນແບ່ງເປັນເຈົ້າເປັນເຈົ້າເນາະ ເພິ່ນແບ່ງກັນພີ່ນ້ອງ. ອ້າ ຄືໄກແທ້ນີ້. ຫຼັງນີ້ບໍ່ ທາງບ່າວຍາວເພິ່ນມາເມື່ອວານນີ້ນະ? ຢ່າເລີຍເຮີ້ຍ. ມີແຕ່ໝາເຫົ່າພີ່ນ້ອງເອີຍ. ຕັກຢູ່ໂຄກກະດີນີ້ເນາະ. ເພິ່ນເຮັດຮົ້ວໄວ້ບໍ່ນີ້ນະ? ເຮັດຮົ້ວໄວ້ເນາະ. ໄກອີ່ຫຼີເນາະ. ໂອ້ ໝາກກະທັນ ກະທັນສຸກລະ. ເພິ່ນຮ້າຍບໍ່ກິນ? ບໍ່ຮ້າຍເນາະ. ໄປກິນສົມພີ່ນ້ອງ. ມັນຕັກພີ້ຄູ່ມື້ບໍ່ ຊຸເຈົ້າກະ? ໂທ້ ພີ່ນ້ອງ. ເອົາແບບຍາວໆເລີຍພີ່ນ້ອງເອີຍ ຄລິບນີ້ໃຫ້ພໍ່ແມ່ພີ່ນ້ອງເຮົາໄດ້ເບິ່ງໄດ້ຊົມນຳກັນເນາະພີ່ນ້ອງເອີຍ ວ່າໄກສ່ຳໃດ ໝ່ອງນ້ອງເພິ່ນມາຕັກນ້ຳຢູ່ນ້ຳກິນເນາະ. ຕັກໄປກິນອີ່ຫຼີບໍ່ຢູ່ນີ້ນະ? ໂອ້ ຮຶບ ຮຶບ ອຶບ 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 ໂທ້ ແຕ່ລະຖຽງກໍມາຕັກຢູ່ນີ້ບໍ່? ລົງໄປເອົາໃນນີ້ເລີຍ. ກິນກໍຢູ່ນີ້ ອາບກໍຢູ່ນີ້. ເພິ່ນບໍ່ເຮັດຮ້ານແບບຢຽບລົງໄປເນາະ ບໍ່ໃຫ້ເຮົາຢຽບ. ຄືວ່າແຫຼະ ອາບກໍຢູ່ນີ້ພີ່ນ້ອງເອີຍ ອາບກໍຢູ່ນີ້ ກິນກໍຢູ່ນີ້ເນາະ. ເປັນໜອງໃຜນີ້ນະ? ໜອງເຂົາ. ຕັກໄປຫົດຜັກກໍຕັກຢູ່ພີ້ບໍ່? ບໍ່ ຕັກຢູ່ໜອງ. ອໍ ໜອງ ທັງໜອງນ້ອງ ໄອ້ທີ່ວ່າເພິ່ນຕັກມື້ວານນີ້ບໍ່? ໂດຍ. ແຕ່ນ້ຳກິນຕັກຢູ່ພີ້ເນາະ? ໂດຍ. ແຕ່ງໆໆໆ ເມືອລະ ຕ້ອງແອວອ່ອນໆແດ່ເນາະ ແອວບໍ່ອ່ອນນີ້ເຜືອດເບິດເດ້. ໂທ້ ພີ່ນ້ອງ ແດດໄດ້ມື້ນີ້ ແດດປ່ຽງໆເລີຍ. ອຶບ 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 ເອົາເມືອນີ້ກໍຕົ້ມຢູ່ບໍ່ນ້ຳນີ້? ກິນເລີຍ. ໂອ້ ຍ່າງໄວແທ້ ລາວວ່າຍ່າງຈົນບໍ່ທັນ ນ້ອງເພິ່ນໜັກເດ້ພີ່ນ້ອງ. ຫັນເລີຍນີ້ ລາວວ່າຍ່າງນຳຫຼັງຈົນບໍ່ທັນ. ຮຶບ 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 ແລ່ນເອົາກ່ອນພີ່ນ້ອງ. ໂອ້ ໃຄແຕ່ນ້ຳມັນໃສດີເນາະ ນ້ຳກໍໃສງາມຢູ່ພີ່ນ້ອງເອີຍ. ໂອເຄຢູ່ ມັນເປັນນ້ຳຢູ່ໃນໂຄກ ມັນໃສງາມດີ. ໂອ້ ຍ່າງຫັນເນາະ ເຈົ້າເນາະ ບ່າວຈົນແລ່ນນຳ. ຜ່ານເປັນຕະໄລຖຽງພີ່ນ້ອງ ຜ່ານນາເປັນຕະໄລທົ່ງ. ຮຶບ ຄັນມີລໍ້ ເອົາລໍ້ຍູ້ໃສ່ກະຕຸກເອົາ ຊິບໍ່ເມື່ອຍປານໃດເນາະ. ໂອ້ ອຶບ ແຕ່ວ່າຈະແລ່ນນຳ. ເມື່ອຍແທ້ນີ້ ບໍ່ເມື່ອຍບໍ່? ບໍ່. ໜັກບໍ່? ໜັກ ແຕ່ບໍ່ເມື່ອຍເນາະ. ໂອ້ ຄຸແລ້ວກໍພີ່ນ້ອງເອີຍ ຜູ້ ຫຍິບເອົາເລີຍ. ຕົວນີ້ຍັງດີຢູ່ ຕົວນີ້ເນາະ. ໂດຍ ຕົວນີ້ຫຍິບເອົາລະພີ່ນ້ອງ. ຄຸລະ ໂອ້ຍ ຢ່າເຫົ່າກັນກວ່າເຮີ້ຍ. ອຶບ ເພິ່ນບໍ່ໄດ້ປູກມັນບໍ່ຢູ່ພີ້ລະ? ອຶບ ເມື່ອຍ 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 ເມື່ອຍ. ລະບ່າວແລ່ນນຳຫຼັງຊື່ນີ້ກະເມື່ອຍແລ້ວນີ້ເນາະ. ອຶບ ຖຽງນາຜູ້ອື່ນເພິ່ນກະພໍມີຢູ່ມີກິນຢູ່ເນາະ ແຕ່ຖຽງນາຊຸເຈົ້ານີ້ຖືວ່າ ໂອ້ ພີ່ນ້ອງ ໜັກຢູ່. ປ່ຽນເສື້ອແລ້ວມື້ນີ້ເນາະ. ໃຜເອົາມາໃຫ້ນີ້? ບໍ່ຕຽງບໍ່? ກະຊືບກະເຊົາເລີຍພີ່ນ້ອງ. ຮຶບ ຍ່າງຈົນບໍ່ທັນ ເມື່ອຍແຮງລະ. ໂອ້ຍ ເມື່ອຍ ຍ່າງບໍ່ທັນລະທາງນີ້. ໂອ້ ເມື່ອຍບໍ່? ບໍ່ເມື່ອຍ. ໂດຍ. ລະບ່າວຄືເມື່ອຍແທ້. ໂອ້ ຂຶ້ນທາງນີ້ໄດ້ບໍ່? ໂດຍ. ເອົາຖອກໃສ່ອຸບາດນີ້. ອັນນີ້ເພິ່ນຮ້ອງອຸໄດ້ນີ້ເນາະ. ໂດຍ. ສະໄໝແຕ່ກີ້ບໍ່ມີຕູ້ເຢັນ ພີ່ນ້ອງເອີຍ ໃຊ້ຕົວນີ້ແຫຼະແທນ ກິນເຢັນດີ. ຮຶບ ອຶບ ໂທ້ ເນາະ. ເອົາຂຶ້ນໄດ້ແລ້ວມັນຫັກເດ້. ຮຽບຮ້ອຍບັດນີ້ເນາະ. ໂທ້ ມາ ມາ ລົງມາຢູ່ເຢັນໆ ພີ້ມາ. ເບິ່ງ ບໍ່ມີເຫື່ອເດ້ເນາະ. ໂດຍ. ລະບ່າວຍ່າງນຳຫຼັງຊິກະເຫື່ອແຕກເດ້ນີ້. ໂອ້ ເມື່ອຍເນາະ. ບໍ່ໄດ້ໄປຫາຫອຍເດື່ອບໍ່ຢູ່ພີ້? ບໍ່. ຊົງຂີ້ຫຼາຍແທ້ຫອຍເດື່ອຢູ່ພີ້ບໍ່? ບໍ່ຫຼາຍ. ບໍ່ຫຼາຍເນາະ. ໂດຍ. ກິນເຂົ້າທ່ຽງແລ້ວບໍ່? ໂດຍ. ກິນແລ້ວເນາະ. ໂດຍ. ໄດ້ອາຫານຫຍັງກິນ? ປອງປາ. ປອງປາ. ໂດຍ. ຍັງຮ້ອນແທ້ນີ້ ລະບ່າວຍ່າງນຳຫຼັງຊື່ກະ. ໂອ້ຍ ນ້ອງລົດບໍ່ເປັນຫຍັງເນາະ. ໂດຍ. ລະບ່າວລົດກະສືບກະເຊົານຳໄດ໋. ມີໃຜແດ່ເຂົ້າມາຫາມື້ນີ້ ຫຼືວ່າຍັງບໍ່ມີບໍ່ມື້ນີ້? ໂດຍ. ຍັງບໍ່ມີເນາະ. ໂດຍ. ຈື່ຢູ່ບໍ່ນີ້? ໂດຍ. ຊື່ວ່າແນວໃດ? ບ່າວໄລ. ຈື່ຢູ່ເນາະ. ໂດຍ. ກະດຽວວ່າບໍ່ຈື່ ບໍ່ຈື່ລະບ່າວເມືອເດ້ນີ້. ເອົາ ຄັນວ່າຈື່ມື້ນີ້ລະບ່າວມີຂ່າວດີມາບອກເດີມື້ນີ້ເດີ. ໂດຍ. ຄັນຈື່ ຄັນບໍ່ຈື່ນີ້ຊິເມືອປະໄດ້ ຄັນບໍ່ຈື່ນີ້ ຈື່ຢູ່ເນາະ. ໂດຍ. ເນາະ ຖຽງເຈົ້ານີ້ ຈັກຊິໄປມື້ໃດຖຽງເຈົ້ານີ້ເນາະ. ໂດຍ. ແບບຕັດເສົາໃໝ່ມາຕັ້ງໃໝ່ກໍບໍ່ໄດ້ບໍ່? ເອົາມາເຮັດໃໝ່ນີ້. ໂອ້ຍ ຄັນໄມ້ກໍມີແຕ່ໄມ້ຊື້. ຊ່ຳແຂງຊ່ຳແຂນກໍຊື້. ຊ່ຳທີ່ຕັ້ງນີ້ເພິ່ນຂາຍເສົາເທົ່າໃດນະ? ບໍ່ມີເນາະ. ໄມ້ນີ້ບໍ່ແມ່ນໄມ້ໃນນາເຈົ້າບໍ່ຊະນີ້ນະ? ບໍ່. ຄັນແມ່ນ ຖ້າເຮັດເສົາເຮັດຫຍັງສ້ອມແຊມເອົາ ຈັກວ່າດີຈັກ. ເສົາກໍເສົາໄມ້ນ້ອຍໆນີ້ເນາະ. ໂດຍ. ຄັນແບບເພິ່ນຜ່າຂາຍເດ້ ເຈົ້າຮູ້ລາຄາຢູ່ບໍ່? ບໍ່ຮູ້. ຕ້ອງຖາມທາງພໍ່ເຈົ້າເນາະ. ໂດຍ. ເສົາລາວມັນຊິຫັກຊິເພເບິດລະພີ່ນ້ອງ ມັນຊິກົນນະ. ໄປ ດຽວຍ່າງເລາະເບິ່ງເສົາ ໂດຍ ຖຽງເຈົ້າກ່ອນໜ້ອຍໜຶ່ງ. ນີ້ພີ່ນ້ອງເອີຍ ປວກກິນເບິດແລ້ວເດ້ນີ້ນະ ຄຸໂຄບແລ້ວເດ້ນີ້. ໂອ້ ຈັກເບິດຫຼາຍອັນແລ້ວເດ້ເນາະ. ນີ້ພີ່ນ້ອງ ໂຕເນາະ ໄປເບິດແລ້ວນີ້ ໂອ້ ປວກກິນເບິດແລ້ວນີ້. ໂອ້ ໂອ້ຍ ມັນຢູ່ນຳ ຕອນນັ້ນຄ້ຳໄວ້ຊື່ນີ້ເນາະ. ໝຸ່ນບໍ່ລະນີ້ພີ່ນ້ອງ. ຂໍຊື້ນຳເພິ່ນເສົາງາມໆກວ່ານີ້ ແບບໄມ້ກົມນີ້ ຈັກເສົາລະແສນ ເພິ່ນກໍຊິບໍ່ຂາຍໃຫ້ບໍ່ເນາະ? ເອີ ບໍ່ໄດ້ແຫຼະດຽວນີ້ ບໍ່ວ່າຊ່ຳນີ້ບໍ່ໄດ້. ເອີ ໄດ້ຢູ່ດອກ ຄັນຊ່ຳນີ້ ຄັນຊິລື່ນນີ້ນີ້ແຫຼະ. ຄັນຊິລື່ນນີ້ກໍໂຍ ພໍໄດ້ມາຕັ້ງໃຫ້ນ້ອງເພິ່ນຢູ່ດີໆແດ່ຫັ້ນນະ. ເອົາບໍ່ຖຽງຫຼັງໃໝ່? ໂດຍ. ຮະ? ໂອ້ຍ ໜ້າມາພີ້. ເອົາບໍ່ຖຽງຫຼັງໃໝ່? ໂດຍ. ເຮັດໃຫ້ມັນດີກວ່ານີ້ຈັກໜ້ອຍໜຶ່ງຫັ້ນນະພີ່ນ້ອງເອີຍ. ໃສ່ສັງກະສີ ແລ້ວກະໃສ່ໄມ້ອີ່ຫຍັງຈັບເຈືອເນາະ. ອັນນີ້ບໍ່ເກີນປີນີ້ດອກ ໄປແລ້ວນີ້. ເອີ ລົມຈັກໜ້ອຍນີ້. ລົມມັນເດືອນ 3 ນີ້ ຄັນປີມັນລົມແຮງກໍປິວໄປຄືວ່ານີ້ແຫຼະ. ໂອ້ຍເນາະ ເຫັນສະພາບ ເຈົ້າກໍຍັງກ້າຂຶ້ນນອນເນາະ ບໍ່ຢ້ານລົມມາມື້ຄືນ ບໍ່ຢ້ານມັນລົ້ມທັບປອກຄໍບໍ່? ຄືທັບກໍເຮັດໄດ້ ບໍ່ມີໝ່ອງນອນ. ເອົານະພີ່ນ້ອງ ນັ່ງງາມໆ ນັ່ງງາມໆ. ເມື່ອຍເດ້ລະບ່າວ ຍ່າງຕາມກົ້ນຈັ່ງຊີ້ກະ. ຄັນມີຕຽງນັ່ງຕຽງຫຍັງກໍຄືຊິດີເນາະພີ່ນ້ອງ. ຕຽງນັ່ງຕຽງຫຍັງກໍບໍ່ມີເນາະ. ສະບາຍດີເດີພີ່ນ້ອງເດີ. ສະບາຍດີ. ເອົາ ມື້ນີ້ກະທາງລະບ່າວມາ ມື້ນີ້ກະມີຂ່າວດີມາແຈ້ງເດີ. ໂດຍ. ມີທາງແມ່ໃຫຍ່ໃຈດີເພິ່ນຢູ່ທາງຕ່າງປະເທດພຸ້ນແຫຼະເນາະ. ໂດຍ. ເພິ່ນໄດ້ຝາກເງິນມາໃຫ້ທາງບ່າວໄລພີ່ນ້ອງເອີຍ. ເຫັນທາງນ້ອງເພິ່ນແຫຼະ ອີ່ໂຕນມາເນາະ. ເຫັນສະພາບໝ່ອງຢູ່ໝ່ອງເຊົາ ກໍເລີຍຄິດອີ່ໂຕນພີ່ນ້ອງເອີຍ ກໍເລີຍຝາກເງິນມາໃຫ້ທາງບ່າວໄລ ໃຫ້ບ່າວໄລເຮັດຫຍັງກໍໄດ້ເພິ່ນວ່າເນາະ. ຊິຊື້ເປັນຜ້າກັນສາດ ຫຼືວ່າ ໄດ້ຢູ່ບໍ່ນ້ອງ? ໄດ້ຢູ່. ຊິຊື້ເປັນຜ້າກັນສາດ ຫຼືວ່າຊື້ເສົາສ້ອມແຊມໃຫ້ນ້ອງເພິ່ນກໍໄດ້ເນາະ. ຝາກເງິນມາໃຫ້ທາງບ່າວໄລ 3 ລ້ານກີບເນາະພີ່ນ້ອງເອີຍ. 150 ລອນເນາະ 150 ລອນກໍເປັນເງິນກີບກໍ 3 ລ້ານເນາະພີ່ນ້ອງເອີຍ. ກະຄັນຊື້ຜ້າກັນສາດມາກໍໜ້າຈະພໍຢູ່ດອກ ແຕ່ວ່າຊື້ມາກະມັນໃສ່ບໍ່ໄດ້ດອກພີ່ນ້ອງເອີຍ. ມັນເຊແຮງເລີຍ. ຫຼັກໆກໍຕ້ອງເອົາເປັນເສົາກ່ອນພີ່ນ້ອງ ເອົາເປັນເສົາ. ດຽວພໍ່ຈະມາແລ້ວໃຫ້ພໍ່ເຈົ້າລອງຖາມເບິ່ງເດີ. ໂດຍ. ວ່າເສົາເພິ່ນຂາຍຕົ້ນເທົ່າໃດ. ໂດຍ. ເນາະ. ໂດຍ. ຄັນມັນແພງກະບໍ່ໄດ້ເດ້ ຄັນມັນແພງກະ ເພາະວ່າມີງົບຢູ່ 3 ລ້ານນຳລະບ່າວ. ໂດຍ. ມີງົບຢູ່ 3 ລ້ານເນາະ. ເສົາກັບ ເສົາດິນບໍ່ ຫຼືເສົາໄມ້? ເສົາໄມ້ນີ້ແຫຼະ ເອົາມາເຮັດຖຽງນີ້ເດ້. ໂດຍ. ເອົາມາສ້ອມແຊມພໍໃຫ້ນ້ອງເພິ່ນຢູ່ດີແດ່. ເສົາໄມ້ນີ້ກໍຜ້າກະຕາເນາະ. ໂດຍ ເສົາໄມ້ ຜ້າກັນສາດ ແລ້ວກະ ສັງກະສີ ສັງກະສີ ພໍໄດ້ຢູ່ເນາະ ພໍໃຫ້ນ້ອງເພິ່ນໄດ້ຢູ່ໄດ້ເຊົາດີກວ່ານີ້ແດ່. ໂດຍ. ເນາະ ຊ່ອຍເຫຼືອເປັນເບື້ອງຕົ້ນໄປກ່ອນພີ່ນ້ອງເອີຍ. ແມ່ນ. ເສົາໄມ້ຊ່ຳນີ້ປົກກະຕິນີ້ເຮົາຫາຂໍເອົາກໍໄດ້ນະ ຫາຕັດເອົາເນາະ. ແມ່ນ. ຫາຂໍເອົາ. ແຖວນີ້ບໍ່ອຶດໄມ້ຢູ່ຕິ? ບໍ່ແມ່? ເອີ ກະຖາມເບິ່ງເຂົາເລີຍແຫຼະ. ໂດຍ. ເພາະວ່າເຮົາແບບ ອັນໃດເຮົາພໍຫາໄດ້ເຮົາກໍຫາຊີ້ນະ. ເຮົາພໍຫາໄດ້ເຮົາກໍຫາ ເຮົາຊື້ແຕ່ສິ່ງທີ່ວ່າເຮົາຫາບໍ່ໄດ້ນະ. ເປັນແບບສັງກະສີ ຜ້າກະຕ່າຍອີ່ຫຍັງຊີ້ນະ. ໂດຍ. ມັນຈຶ່ງຫຼຸດຕົ້ນທຶນໄປນຳ ເພາະວ່າງົບເຮົາບໍ່ຫຼາຍເດ້. ພໍໄດ້ໃຫ້ຊຸເຈົ້າຢູ່ດີແດ່ຫັ້ນແຫຼະ. ແມ່ນ. ພໍຫຼົບລົມ ຫຼົບແດດແດ່. ໂດຍ. ເພາະວ່າເຫັນສະພາບໃນນີ້ນີ້ ມັນກໍ ໂອ້ ເຊລະໜ້ອຍເນາະ. ໂອ້ຍ ຈັກຊິໄປ ມັນຢູ່ໃນເສົາໄອ້ຄ້ຳໄວ້ຊີ້ເດ້. ມັນເຊເບິດແລ້ວ. ມັນເຊແຮງເລີຍ. ມີແຕ່ວ່າຄັນພໍ່ເຈົ້າມາແລ້ວ ລອງໃຫ້ພໍ່ເຈົ້າໄປຫາເບິ່ງເດີ. ໂດຍ. ເສົາ ຄັນສົມມຸດວ່າເສົາແບບເພິ່ນຜ່າເພິ່ນຫຍັງ ເພິ່ນຂາຍຈັກຕົ້ນລະ 2-3 ແສນນີ້ມີຢູ່ບໍ່ ຫຼືຈັ່ງໃດເນາະ? ຜ່າເປັນຫຼ່ຽມຄັກແນ່ ຜ່າເປັນຫຼ່ຽມນີ້ນະ. ແຖວນີ້ເປັນດົງ ຫຼືວ່າພໍ່ ແຕ່ພໍ່ເຈົ້າເພິ່ນຜ່າເອງເປັນ ກະເພິ່ນມີໄມ້ມີຫຍັງກະໃຫ້ເພິ່ນຜ່າເອົາຫັ້ນນະ. ດຽວທາງລາວວ່າຊິຊື້ນ້ຳມົກນ້ຳມັນໃຫ້ ແລ້ວກະປະຢັດຕົ້ນທຶນໄປ ແລ້ວເງິນສ່ວນທີ່ເຫຼືອກະເອົາໄປຊື້ຢ່າງອື່ນຫັ້ນນະ. ໂດຍ. ມັນກະຊິດີໄປກັນ ຈາກສ່ວນທີ່ເຮົາຊິເອົາໄປຊື້ເສົາ ເຮົາກະເອົາໄປຊື້ສັງກະສີ ຫຼືວ່າ ເຫຼັກຕະປູຫຍັງຕ່າງໆ ເຫຼັກຕະປູ ໄອ້ຝາກະຈົງກະຈາດຫັ້ນແຫຼະ. ໂດຍ. ແຕ່ວ່າໃຫ້ມັນພໍ ມັນບໍ່ພໍດອກ ເງິນນຳບໍ່ໄຫຼນີ້ ພີ່ນ້ອງເອີຍ ມີຢູ່ 3 ລ້ານໜຶ່ງເນາະ. ແພງຂະໜາດໄດ໋ເຄື່ອງດຽວນີ້ ແພງ ເຄື່ອງມັນແພງຄູ່ມື້ນີ້ ພີ່ນ້ອງເອີຍ. ກໍນັ້ນແຫຼະ ຈັ່ງວ່າສ່ວນໃດທີ່ເຮົາຫາໄດ້ກະ ເຮົາກໍຫາເອົານຳຫັ້ນນະ. ເພາະວ່າເບິ່ງກໍຄືຊິບໍ່ຍາກດອກ ໄມ້ກໍຫຼາຍຢູ່ ພີ່ນ້ອງເອີຍ. ໄມ້ເຊືອກໄມ້ສຽດແຖວນີ້ ບໍ່ແມ່ນຂອງຊຸເຈົ້າບໍ່ຊະ? ຂໍ ປົກກະຕິເອື້ອຍນ້ອງກັນນີ້ຂໍກັນກໍໄດ້ນະ ແບບວ່າ ໄມ້ເນາະ. ພໍລະ ລາວນຳເອື້ອຍນ້ອງເພິ່ນກໍຍັງບໍ່ຮູ້ເນາະ. ໂດຍ. ຂໍນຳເພິ່ນແຫຼະ ທາງພໍ່ເຈົ້າກໍຄືວ່າເຫັນຈັກຢູ່ ໃຫ້ລາວຜ່າລາວຫຍັງຫັ້ນນະ. ພໍໄດ້ປຸກຢູ່ດີໆແດ່. ໂດຍ. ສ່ວນໃດທີ່ເຮົາສາມາດເຮັດໄດ້ ເຮົາກະເຮັດເອົານຳຫັ້ນແຫຼະ. ໂດຍ. ມັນຈັ່ງປະຢັດຕົ້ນທຶນແດ່. ໂດຍ. ພໍ່ເຈົ້າມາແລ້ວ ລອງໃຫ້ພໍ່ເຈົ້າຖາມເບິ່ງເດີ. ໂດຍ. ລະວ່າມາມື້ນີ້ກະມາແຈ້ງຂ່າວດີຫັ້ນແຫຼະເນາະ. ມີຜູ້ໃຫຍ່ຢູ່ທາງຕ່າງປະເທດເພິ່ນພຸ້ນແຫຼະ ເພິ່ນຝາກເງິນມາໃຫ້ທາງລາວບ່າວ ເປັນສະພານບຸນໃຫ້. ເຫັນ ໂດຍ ສະພາບໝ່ອງຢູ່ອາໄສແລ້ວ ໂອ້ ເພິ່ນເຫັນແລ້ວເພິ່ນຈົນໄຫ້ ເພິ່ນວ່າເນາະ ອີ່ຕົນເພິ່ນນະ. ເພິ່ນກະບໍ່ໄດ້ລ່ຳໄດ້ລວຍດອກ ເພິ່ນວ່າ ແຕ່ວ່າເຫັນແລ້ວມັນຫົດຫູ່ໃຈ ເພິ່ນວ່າ ອີ່ຕົນເນາະ. ເພິ່ນວ່າ ເພິ່ນກໍຊ່ອຍເນາະ ໂດຍ ຊ່ອຍໄດ້ສ່ຳຊ່ອຍ ເພິ່ນວ່າ ແມ່ນ ເພິ່ນກໍຊ່ອຍໄດ້ສ່ຳທີ່ເພິ່ນຊ່ອຍເນາະ. ໂດຍ. ມີແຕ່ວ່າຢາກໃຫ້ນ້ອງໆ ຝາກຂອບບຸນຂອບຄຸນທາງແມ່ໃຫຍ່ໃຈດີເພິ່ນແດ່ເດີ. ທາງແມ່ເພິ່ນກໍບໍ່ໄດ້ຂໍອອກຊື່ສຽງນຽງນາມເນາະ. ໂດຍ. ເອົາ ຍົກມືຂຶ້ນແລ້ວກໍຂອບບຸນຂອບຄຸນທາງແມ່ເພິ່ນນະ. ຂອບຄຸນເດີ ທາງປະເທດໃຈໃຫຍ່ໃຈດີ ໃຫ້ຢູ່ດີມີແຮງ ຂໍໃຫ້ລ່ຳໃຫ້ລວຍເດີ ສາທຸ. ສາທຸເນາະ. ຖືວ່າເກັ່ງເດ້ພີ່ນ້ອງເອີຍ ນ້ອງເພິ່ນ ເປັນເວົ້າເນາະ ເປັນເວົ້າເນາະ. ເພິ່ນເດັກນ້ອຍບາງຄົນບໍ່ໄດ້ເປັນເດ້ ບໍ່ເປັນນະພີ່ນ້ອງ. ຄືວ່າເຄີຍມີຄົນເຂົ້າມາຖ່າຍແບບນີ້ບໍ່? ໂດຍ. ມີບໍ່? ກ່ອນທີ່ທີມງານຊຸດລະບ່າວຊິເຂົ້າມານີ້ມີບໍ່? ບໍ່ມີ. ບໍ່ມີເນາະ ມີແຕ່ບ່າວແກ້ວແຫຼະມາກ່ອນໝູ່ເນາະ. ໂດຍ. ໂດຍ. ເອົາຊະເນາະ ທາງບໍ່ໄລກະ ໂດຍ ໃນນາມຕາງໜ້າທີ່ເປັນສະພານບຸນໃຫ້ທາງແມ່ເນາະ ກະຕ້ອງຍົກມືຂຶ້ນເດີລະເດີ ກະຕ້ອງ ໂດຍ ຂອບບຸນຂອບຄຸນທາງແມ່ຫຼາຍໆເດີເນາະ ທີ່ໄວ້ວາງໃຈໃຫ້ທາງບໍ່ໄລເປັນສະພານບຸນໃຫ້ເນາະ. ກໍຂໍໃຫ້ແມ່ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີເນາະ. ປາດຖະໜາສິ່ງໃດກໍຂໍໃຫ້ໄດ້ສົມຄວາມມຸ່ງມາດດັ່ງປາດຖະໜາເນາະ. ບໍ່ວ່າຊິເຮັດທຸລະກິດການງານຫຍັງກໍຂໍໃຫ້ເຮັງໆ ປັງໆ ລ່ຳໆ ລວຍໆ ເດີແມ່ເດີເນາະ. ບໍ່ວ່າຊິຂຶ້ນເໜືອລ່ອງໃຕ້ກໍຂໍໃຫ້ຕະຫຼອດປອດໄພເນາະ ແລະ ໂລກທີ່ເປັນຢູ່ຕອນນີ້ກໍຂໍໃຫ້ເຊົາໄວໆ ເດີແມ່ເດີ ສາທຸເນາະ. ໄປຊະພີ່ນ້ອງເອີຍ ສຳລັບຄລິບນີ້ທາງບໍ່ໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຄູ່ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບ່າວໄລເນາະ. ສຳລັບຄລິບນີ້ບ່າວໄລ ນ້ອງເອິງ ແລ້ວກະນ້ອງ ຕັນ ຕັນເນາະ ຂໍໂຕລາແລ້ວພີ່ນ້ອງ ສະບາຍດີເດີ. ສະບາຍດີ ໄປພີ່ນ້ອງເອີຍ ບາຍບາຍ. ໄປ.